ສະບາຍດີເນາະ, ຂ້ອຍຊື່ນ້ອຍ ຫຼືວ່ານ້ອຍ ໄຊຍະທຳກໍໄດ້ເນາະ, ເປັນຄົນແຂວງຫົວພັນເນາະ, ທີ່ວ່າມາຮຽນຢູ່ໂຮງຮຽນວິຈິດສິນ ຫຼືວ່າສະຖາບັນວິຈິດສິນແຫ່ງຊາດ. ຮຽນຈົບປີ 2011 ຫຼັງຈາກນັ້ນກໍໄປເຮັດວຽກນຳເອກະຊົນໄລຍະໜຶ່ງ ແລ້ວຈຶ່ງກັບມາສະໝັກເປັນຄູສອນຢູ່ສະຖາບັນວິຈິດສິນເນາະ. ຕັ້ງໃຈມາຮຽນສາຍນີ້ໂດຍສະເພາະ. ຄັນຊິວ່າແລ້ວ ເຮົາມີພອນສະຫວັນມາແດ່ ມັນກໍກ່ຽວພັນກັນເນາະ. ຫຼັງຈາກເຮົາມີພື້ນຖານທາງດ້ານວິຈິດສິນແລ້ວນະ, ເຮົາກໍສຶກສາທາງດ້ານໃໝ່ໜ້ອຍໜຶ່ງເນາະ, ເຮົາກໍໄປເຮັດວຽກກ່ຽວກັບສາຍມີເດຍຫັ້ນກັນແຫຼະ, ອາດຈະເປັນການຖ່າຍທຳເລັກໆນ້ອຍໆ ປະມານນີ້ ເປັນພື້ນຖານ. ຕອນຈົບໃໝ່ໆ ພວກເຮົາຫາທາງອອກວ່າເຮົາຊິເລືອກຈັ່ງໃດດີຫັ້ນນະເນາະ, ເຮົາຊິເດີນໄປທາງຮູບແຕ້ມນີ້ບໍ່ ຫຼືເຮົາຊິເດີນໄປທາງສາຍມີເດຍ. ພໍເຮົາໄປໄລຍະໜຶ່ງແລ້ວ ທາງສາຍມີເດຍອາດຈະໃຊ້ວັດຖຸ ຫຼືອີ່ຫຍັງມັນສູງຫຼາຍເນາະ, ສຳລັບທີ່ເຮົາມາຈາກຕ່າງແຂວງຈັ່ງຊີ້ນະ, ເຮົາກໍເລີຍ ໂອ້ ໜ້າຈະກັບມານະ ເດີນທາງຮູບແຕ້ມທາງນີ້ດີກວ່າ. ແມ່ນ ກະອຸປະສັກນີ້ກະສ່ວນຫຼາຍເຮົາຍັງບໍ່ທັນມີແບບວ່າແກລເລີຣີເນາະ ເປັນຂອງຕົວເອງເນາະ ຫຼືວ່າການເປີດກວ້າງທີ່ຈະຍອມຮັບຮູບແຕ້ມຮູບຫຍັງທີ່ໄປໂຊຫັ້ນ ຍັງບໍ່ມີຫຼາຍເທົ່າທີ່ຄວນ. ທີ່ຈິງຫັ້ນ ພວກນັກແຕ້ມທຸກຄົນຕ້ອງການນັ້ນແຫຼະ ການສະໜັບສະໜູນເບິດເນາະ, ທີ່ວ່າໃຫ້ມີຜູ້ສະໜັບສະໜູນຫຼັກໆແທ້ຍັງບໍ່ທັນມີເນາະ. ຄືຂ້ອຍ ສົມມຸດວ່າຂ້ອຍມີຄວາມຝັນ ຫຼືວ່າມີເປົ້າໝາຍທີ່ຢາກໄປສູ່ພິພິທະພັນໃດໜຶ່ງໃນອ້ອມແອ້ມອາຊຽນນີ້ຈັ່ງຊີ້ເນາະ ສົມມຸດຫັ້ນນະ, ແຕ່ວ່າການສະແດງງານຂອງເຮົາ ເຮົາກໍອາດຈະເປັນເພາະງານຂອງເຮົາແດ່ ແນວບໍ່ຕົງກັບຄອນເຊັບຂອງເຂົາແດ່ບໍ ແມ່ນວ່າເຮົາເຄີຍຝັນເຖິງຈຸດນັ້ນແລ້ວ ແຕ່ວ່າມັນບໍ່ເຖິງຫັ້ນນະ, ຝັນອາດຈະບໍ່ທັນເຖິງເນາະ. ຈາກທີ່ວ່າເຮົາເຮັດງານຄໍເລັກຊັນບໍຊີ້ນະ ເຮັດທີ່ວ່າງານເພື່ອສະສົມ ເພື່ອຫຍັງຕ່າງໆ ເຮົາກໍມາໝູນມາເຮັດງານຕະຫຼາດແທນ ທົດແທນທີ່ວ່າເຮົາຕ້ອງເຮັດດ້ວຍໃຈນີ້ນະ. ເຂົາມັກເອີ້ນເຮົາເປັນສິລະປິນເນາະ, ແຕ່ວ່າເສັ້ນທາງສິລະປິນທີ່ແທ້ຈິງມັນຕ້ອງມີບົດບາດຢູ່ໃນຄ່ອນຂ້າງສູງເລີຍ. ເຮົາຍັງເດີນທາງໄປສູ່ລະດັບສາກົນບໍ່ ລະດັບອີ່ຫຍັງຫັ້ນນະ ໄດ້ບໍ່ນີ້ນະ ຊິປະມານນີ້. ເພາະວ່າງານພວກນັ້ນມັນຊິເປັນງານທີ່ແບບອອກແນວສອດແຊກແນວຄິດຂຶ້ນໄປຫຼາຍ ແລ້ວກໍຖືກຍອມຮັບ, ເຊິ່ງເຮົາຊິໄປຈຸດເຖິງຂັ້ນນັ້ນທີ່ເຂົາເຈົ້າຍອມຮັບນະ ມັນກໍອີກເລເວລໜຶ່ງທີ່ວ່າປັດຈຸບັນນີ້ເຮົາຍັງບໍ່ເອີ້ນວ່າເຮົາຍັງເປັນສິລະປິນປານໃດເນາະ, ເອີ້ນຕົວເອງເປັນນັກແຕ້ມປະມານນີ້ຫຼາຍກວ່າ. ຕອນຮຽນຢູ່ ປ.4 ເນາະ ຢູ່ປະຖົມນີ້ ເຂົາຈະມັກຖາມເລື່ອງຄວາມສາມາດພິເສດ. ຫຼັງຈາກນັ້ນເຮົາກໍເລີ່ມແຕ້ມສັດແຕ້ມຫຍັງນະ, ເຮົາເຫັນສັດແລ້ວເຮົາພະຍາຍາມສັງເກດ ແລ້ວກໍແຕ້ມປະເພດໄກ່ ປະເພດຫຍັງບໍ່ ຈັ່ງຊີ້ນະ, ແຕ້ມດ້ວຍບິກດ້ວຍຫຍັງສົດໆເລີຍປະມານນີ້. ຫຼັງຈາກນັ້ນກໍວິຊາຫັດຖະກຳ ໝູ່ກໍຂົນມາໃຫ້ເຮົາເຮັດຊ່ວຍຈັ່ງຊີ້ນະ. ອັນນີ້ເຮົາເຫັນແວວເຮົາເລີຍເປັນຈັ່ງຊັ້ນ. ສອງກໍຄືມີອັນນະ ມີອ້າຍເປັນນັກແຕ້ມມາກ່ອນ, ເຮົາເຫັນອ້າຍເປັນຮີໂຣບໍ່ຈັ່ງຊີ້ນະ, ກໍເລີຍຊຶມຊັບເຂົ້າໄປໃນໂຕ ໄດ້ແຮງບັນດານໃຈຈາກອ້າຍຫັ້ນ. ເພາະວ່າຮຽນໄລຍະໜຶ່ງ ເຮົາກໍຄົ້ນຄວ້າກັບອົງກອນອັນນະສາກົນເນາະ, ເຮົາຮຽນໄປອີກລະດັບໜຶ່ງເດ້ ມັນກໍສຶກສາຈາກພາຍໃນພາຍນອກເດ້ ມາປະຍຸກໃຊ້ເອົາ. ສ່ວນໂຕນີ້ແມ່ນມັກເອກະລັກຄວາມເປັນລາວແຮງ, ເລີ່ມຈາກທຳມະຊາດ, ວິຖີຊີວິດ, ສາສະໜາ, ສະຖາປັດ, ຊົນເຜົ່າ, ເອກະລັກຂອງຄວາມເປັນທ້ອງຖິ່ນ ຄວາມເປັນລາວເຮົານີ້ນະ. ແບບປັດຈຸບັນນີ້ເນາະ ເຮົາແຕ້ມແບບນີ້ຢູ່ເນາະ, ແຕ່ວ່າອະນາຄົດເຮົາປ່ຽນແປງນີ້ ກໍບໍ່ແນ່ວ່າເນື້ອໃນອາດຈະແບບດຽວກັນ, ພຽງແຕ່ອາດຈະປ່ຽນເທັກນິກໄປ, ປ່ຽນເປັນໂມເດີນບໍ່ ເປັນຫຍັງບໍ່ ຫຼືຊິອາດແຊກຊ້ອນໃນຄວາມຄິດ, ແຕ່ກໍຊິ ປັດຈຸບັນນີ້ຍັງບໍ່ທັນນອກເໜືອຄວາມເປັນລາວເທື່ອ. ສິລະປະນີ້ ມັນເປັນທຸກສິ່ງທີ່ມະນຸດເຮົາສ້າງຂຶ້ນ, ແຕ່ວ່າທຳມະຊາດນີ້ບໍ່ແມ່ນສິລະປະ, ແຕ່ວ່າເຮົາເບິ່ງເຫັນຄວາມງາມຂອງທຳມະຊາດ ແລ້ວເຮົາມາຈັບເອົາມາເປັນສ້າງສິລະປະໄດ້. ທຸກຢ່າງທີ່ເຮົາປະດິດຂຶ້ນມານະ ເປັນບຸກຄົນປະດິດຂຶ້ນມາ ເປັນສິລະປະໝົດ. ຄັນຊິວ່າກົດດັນນີ້ ສິລະປະນີ້ກົດດັນ, ຖ້າວ່າເຮົາກົດດັນ ເຮົາເຮັດອອກມາບໍ່ງາມເນາະ, ຖ້າເຮົາເຮັດຕອບໂຈດອອກມາບໍ່ຄັກ ບໍ່ໄດ້ຕາມຄວາມຮູ້ສຶກ. ແຕ່ວ່າຖ້າວ່າກົດດັນແທ້ໆ ແມ່ນຕອນເປັນນັກຮຽນ ແຕ່ວ່າເຮັດຈັ່ງໃດເຮົາຊິເປັນ ເຮົາຊິເກັ່ງຫັ້ນນະ. ແຕ່ວ່າເຮົາກໍເອົາຄວາມກົດດັນນັ້ນມາເປັນການຂະຫຍັນແທນເນາະ, ເຮົາຕ້ອງຂະຫຍັນຫັ້ນນະກວ່າຄົນອື່ນ, ແລ້ວເຮົາສຶກສາທາງດ້ານນີ້ໃຫ້ມັນຮູ້ຄ່ອນຂ້າງຫັ້ນນະ ລະອຽດພໍສົມຄວນ ແລ້ວເຮົາຈຶ່ງຈະດີກວ່າຊີ້ນະ, ບໍ່ໃຫ້ວ່າເປັນຄວາມກົດດັນ. ການເຮັດງານສິລະປະນີ້ຕ້ອງເຮັດມາຈາກແບບຄວາມມ່ວນຊື່ນນະ, ສິລະປະນີ້ກາຍເປັນເລື່ອງສະໜຸກໄປແລ້ວຊີ້ນະ. ຄັນວ່າມື້ໃດໄດ້ເລີ່ມລົງມືປັບ ແລ້ວແມ່ນເລີ່ມມ່ວນແລ້ວນະ, ໃນຕົວເອງເລີ່ມມ່ວນແລ້ວປະມານນີ້. ແຮງບັນດານໃຈຄືນັກແຕ້ມຢາກມີເລື່ອງເລົ່າທີ່ແບບເປັນເລື່ອງເລົ່າທີ່ສຸດຍອດນະ, ເລົ່າທີ່ແບບວ່າຜູ້ອື່ນມອງຂ້າມ, ຜູ້ອື່ນເບິ່ງບໍ່ເຫັນນີ້, ເຮົາຢາກຈັບເອົາປະເດັນເຫຼົ່ານີ້ມາຖ່າຍທອດອອກມາ, ຢາກສື່ອອກມາວ່າຕອນນີ້ນີ້ເຮົາກຳລັງນະ ໃຫ້ຄວາມສຳຄັນກ່ຽວກັບໂຕນີ້ແຫຼະແທ້ໆ ປະມານນີ້. ເລື່ອງເລົ່າກໍຈະອອກມາຜ່ານທາງຮູບແຕ້ມເນາະ ທີ່ວ່າເຂົາເຈົ້າມອງຂ້າມ ຫຼືວ່າ ຢາກໃຫ້ເຂົາສົນໃຈເລື່ອງນີ້ນຳ. ມາຮອດປະມານປີ 3 ປີ 4 ແລ້ວກໍເລີ່ມຄົ້ນຫາຄວາມເປັນຕົວຕົນຂອງຕົວເອງ ເພື່ອຈະເຮັດບົດຈົບສັ້ນພ້ອມ ຫຼືວ່າຫາສະໄຕຂອງຕົວເອງນະ ແລ້ວກໍຄົ້ນມາເລື້ອຍໆ ຄົ້ນມາເລື້ອຍໆ ຈົນມາຮອດປີ 2022 ນີ້ແຫຼະເນາະ ກໍມາເຮັດງານເປັນງານທີ່ແບບຕອບໂຈດອາລົມຂອງຕົວເອງ ໃນເທັກນິກ ແຕ່ຄວາມໝາຍຍັງຄົງເດີມ ຄ້າຍໆຄືເທັກນິກອິມເພຣສຊະນິດບໍ ແຕ້ມໂດຍຈຽງ ຄ້າຍໆຄືມີດ ເຫັນໄໝ? ຄິດວ່າງານໂຕນີ້ນີ້ຢູ່ດົນກວ່າ ໃຊ້ເວລາຢູ່ປະມານ 2022 ຂຶ້ນມາຮອດ 2 ປີນີ້ແຫຼະ ແລະມັນຕອບໂຈດໄວຂຶ້ນ ອອກມາເປັນຕົວຕົນຂອງຕົວເອງໃນລະດັບໜຶ່ງແລ້ວປັດຈຸບັນ. ຍັງທ້າທາຍຢູ່ ຍັງຊິປ່ຽນ ບາງເທື່ອອາດຈະປ່ຽນມາເປັນອັນນະ ໂມເດີນອາດ ມາເປັນອັນນະ ຄອນເຊັບຊວນອາດ ສິລະປະສະໄໝໃໝ່ ແລ້ວກໍສິລະປະແນວຄວາມຄິດ. ອັນນີ້ກໍຢາກໃຫ້ຕິດຕາມເນາະ. ແຕກຕ່າງຢູ່ເນາະ ເພາະວ່າເມື່ອກ່ອນນີ້ໂລກໂຊຊຽວອາດຈະຍັງບໍ່ທັນຫຼາຍ ການທີ່ວ່າຈະໃຫ້ຄວາມສົນໃຈທາງດ້ານສິລະປະກໍມີຢູ່ກຸ່ມຄົນນະ ອາດຈະຮຽນນອກມາແດ່ບໍ່ ອີ່ຫຍັງບໍ່ຊີ້ນະ. ພາຍໃນກໍມີຄວາມມັກ ມີຄວາມນິຍົມຊົມຊອບໃນຕົວເອງ ແຕ່ບໍ່ຫຼາຍເທົ່າທີ່ຄວນ. ແຕ່ວ່າປັດຈຸບັນນີ້ເອີ້ນວ່າວົງການສິລະປະຂອງເຮົາກໍເລີ່ມມີຜູ້ສົນໃຈ ແລ້ວກໍເລີ່ມມີຜູ້ອັນນະ ຈັດກິດຈະກຳເຄື່ອນໄຫວຢູ່ເລື້ອຍໆ ກໍເລີຍແບບເພິ່ນອາດຈະຮູ້ຈັກໄປເທື່ອລະເລັກເທື່ອລະໜ້ອຍປະມານນີ້. ຢາກໃຫ້ທຸກຄົນນັ້ນນະ ລອງສຳຜັດເບິ່ງເນາະ ມາລອງລົງມືທຳດ້ວຍຕົວເອງລອງເບິ່ງ ອາດຈະມ່ວນກໍເປັນໄປໄດ້ເນາະ. ການເຮັດວຽກຂອງນັກແຕ້ມ ນັກສິລະປິນ ມັນມີທິດທາງແບບໃດ ມີຂໍ້ຫຍຸ້ງຍາກຈັ່ງໃດ. ບາງຄັ້ງພວກເຮົາກໍຄືວ່າແຫຼະ ແຕ້ມຮູບໜຶ່ງນີ້ໄດ້ໃຊ້ເວລາ ໄດ້ຢູ່ກັບມັນ ຄັນຊິວ່າກັນ ຄັນວ່ານັ່ງກັນຈົນປວດຫຼັງປວດແອວແລ້ວເນາະ. ຢາກໃຫ້ທຸກຄົນເຫັນຄຸນຄ່າຂອງມັນ ເພາະວ່າເຮົາໄດ້ກັ່ນຕອງທາງດ້ານຝີມື ທາງດ້ານວິທີຄິດ ການນຳສະເໜີ ມຸມມອງ ອີ່ຫຍັງຕ່າງໆ ຢູ່ໃນຫັ້ນ. JDB ຄົບຮອບ 35 ປີ ແຈກໂຊກສາມຊັ້ນ ແຈກໃຫຍ່ຈັດເຕັມ. ເລີ່ມຕັ້ງແຕ່ມື້ນີ້ຈົນເຖິງທ້າຍປີ 2024.